ຂໍ້ 13 ເພິ່ນວ່າ In the figure, point A and B are symmetric about the y-axis with slope positive Q. Point C has slope negative Q on the x-axis. CO equal OD ກໍຄື angle of D equal 16 angle, which is the correct? ກໍຄືເຮົາສັງເກດວ່າ ບັນດາຈຸດ A ແລະ B ມັນຍັງຢູ່ໃນແກນ y ນະ ໂຕ D ນີ້ຍັງຢູ່ໃນແກນ x ຄືໂຕ C ກໍຢູ່ໃນແກນ x ຄືກັນ ແລະແຕ່ລະຕົວກໍວ່າໄປເຂົ້າຈຸດແຕ່ລະອັນໃສ່ ອັນນັ້ນເຮົາວ່າເປັນບວກ ລົບ ເປັນບວກໄປ. ບາດນີ້ເຮົາມາສັງເກດວ່າ ຕົວມຸມ ກໍຄືມຸມຕົວນີ້ນະ ປະກອບໄປເປັນມຸມອັນນັ້ນ 60 ອົງສາ. ໂອເຄ ເຮົາສັງເກດວ່າຂໍ້ໃດມັນຖືກຕ້ອງນະ. ແລະນີ້ເຮົາມາເບິ່ງ ອັນນັ້ນ ຂໍ້ A ເພິ່ນວ່າ the strength at A at O is zero. ອັນນີ້ນະ ກໍຄືພວກນ້ອງສາມາດໄປແກ້ໄດ້ ແຕ່ວ່າອາຈານຈະບໍ່ແນະນຳເຮົາແກ້ ແນະນຳໃຫ້ເຮົາສັງເກດ. ເຮົາຍັງຈື່ຫຼັກການເນາະ ຕ້ອງການໃຫ້ເປັນແບບ E ກໍຕ້ອງມີທິດທາງຕົງກັນຂ້າມກັນແມ່ນບໍ່? ສົມມຸດວ່າຕົວມີຕົວໄປຊ້າຍ ກໍຕ້ອງມີຕົວໄປຂວາ ແຕ່ສອງຕົວນີ້ກໍຕ້ອງເທົ່າກັນ ຈຶ່ງເປັນແບບໄດ້ແມ່ນບໍ່? ແລ້ວກໍຊິມີວ່າ ຕົວໜຶ່ງຂຶ້ນ ຕົວໜຶ່ງກໍຕ້ອງລົງໃຫ້ໄດ້ ແຕ່ວ່າລົງກໍຕ້ອງຂະໜາດເທົ່າກັນ ຈຶ່ງເປັນແບບໄດ້. ຫຼືຖ້າຕົວໜຶ່ງສະເຫຼັ້ຍຂຶ້ນ ຕົວໜຶ່ງກໍຕ້ອງສະເຫຼັ້ຍລົງ ຈຶ່ງເປັນແບບໄດ້ຄືກັນ. ໃຫ້ພວກນ້ອງສຶກສາ ຖ້າມັນກົງກັບສາມອັນນີ້ ແມ່ນເຮົາສາມາດເອົາຈຸດນັ້ນໆເທົ່າກັບສູນໄດ້ ເຂົ້າໃຈບໍ່? ເຂົ້າໃຈບໍ່? ອັນທີສອງ ນິຕິພົນ. ສະນັ້ນເຮົາສັງເກດຈຸດ O ມັນສາມາດເທົ່າສູນໄດ້ບໍ່? ເຂົ້າໃຈ. ສັງເກດ E ຂອງ A ຕົວນີ້ມັນຊິໄປໃສ? ຊິຂຶ້ນຫຼືຊິລົງ? ອັນນີ້ເຮົາໄດ້ຮຽນມາແລ້ວ. ບວກແມ່ນມັນຈະອອກຈາກຕົວມັນເອງອອກມາ ສະແດງຕົວນີ້ກໍອອກຈາກຕົວມັນເອງ. ເຮົາບໍ່ຕ້ອງຄິດວ່າເປັນມີຕົວໃດເນາະ ຄິດວ່າມີສະເພາະຕົວ A ມີຈຸດ A ຢູ່ໃນນັ້ນ ແລ້ວສັງເກດມັນເປັນໄຟຟ້າມີຈຸດບວກ ສະນັ້ນພວກເຮົາແຕ້ມອັນນີ້ອອກໄປ ແລະຈາກສຶກສາຈຸດ O ກໍຕ້ອງແຕ້ມມາຈຸດ O ນີ້ ແຕ້ມອັນນີ້ ເພື່ອຈະແຍກຕົວນີ້ອອກ. ສະນັ້ນມັນກໍຄືກັນ ບວກມັນ ມັນອອກ ສະແດງວ່າອັນນີ້ມັນຈະອອກຂຶ້ນໄປທາງເທິງ. ໂອເຄ ສອງຕົວນີ້ກໍເລື່ອງແລ້ວແມ່ນບໍ່? ບາດນີ້ພວກເຮົາສັງເກດ ລົບມັນຈະເຂົ້າ ສະແດງອັນນີ້ມັນກໍພະຍາຍາມເຂົ້າໄປແມ່ນບໍ່? ແຕ່ໄຟຟ້າຂອງຕົວ C ເດ້ ແລ້ວເຮົາສັງເກດ ສອງຕົວນີ້ມັນຫັກລ້າງກັນແລ້ວ ແຕ່ເຮົາຍັງອີກຕົວໜຶ່ງໄປທາງນີ້ ສະແດງວ່າຈຸດ O ນີ້ມີໂອກາດຈະເທົ່າກັບຕົວນີ້ແມ່ນບໍ່? EC ມັນຈະບໍ່ມີໂອກາດເທົ່າສູນໄດ້. ສະນັ້ນພວກເຮົາຈະຕັດເພາະຕົວ A ນີ້ອອກ ເພາະວ່າຈຸດ O ນີ້ມັນບໍ່ສາມາດຈະຈຸດປ່ຽນໄດ້ ເຂົ້າໃຈບໍ່? ເປັນໄດ້ ຕົວນີ້ເຮົາຕັດອອກໄດ້ນະ ສະນັ້ນອາຈານຕັດໄປ. ຕໍ່ໄປເຮົາໄປເບິ່ງຈຸດຂອງ B ເພີ່ມ ຈຸດ D ມັນສາມາດເທົ່າສູນໄດ້ ແມ່ນບໍ່? ອັນນີ້ ຕົວນີ້ມັນຈະອອກ ພະຍາຍາມອອກແມ່ນບໍ່? ສະແດງວ່າມັນພະຍາຍາມອອກມານີ້ ແລ້ວບັດນີ້ອາຈານມາແຕ້ມໃຫ້ກັບແຕ້ມລູກສອນ ຂຶ້ນໄປ ຂຶ້ນໄປ ຍິນດີ. ອັນນີ້ EA ມັນຈະພະຍາຍາມລົງໄປ ຈັ່ງຊີ້ EB EA ມາສັງເກດ ຕົວນີ້ມັນຈະໄປໃສ? ຕົວຈຸດ C ເດ້ ມັນຈະໄປຊ້າຍຫຼືໄປຂວາ? ມັນຊິໄປທາງໃດ? ຊ້າຍ. ແລ້ວເຮົາສັງເກດມີໂອກາດທີ່ຈະເກີດຄວາມໂດດດ່ຽງໄດ້ບໍ່? ຈະເກີດໄດ້ເນາະ ຂໍ້ນີ້ມີໂອກາດນະ ອາດຈະປະໄວ້ກ່ອນ. ດຽວພວກນ້ອງມາສຶກສາເລີຍກໍໄດ້ນະ ເພາະວ່າມີສອງຊ້ອຍນະ. ຂໍ້ A ນີ້ເປັນໄປບໍ່ໄດ້ນະ ຂໍ້ B ນີ້ເປັນໄປບໍ່ໄດ້ຄືກັນ ສະແດງວ່າເປັນຂໍ້ ຕົວນີ້ເປັນຂໍ້ D ເລີຍ ເພາະວ່າເຮົາສຶກສາເມື່ອກີ້ນີ້ເປັນໄປໄດ້ນະ B B B A B C ແບບນີ້ ສະແດງວ່າເຮົາມາຂຽນ ຕົວນີ້ເຮົາຈະແຕກຂຶ້ນໄປ A ເປັນໂກດແມ່ນບໍ່? ແຕ່ສະແດງວ່າເປັນໂກດເປັນຊິນຕົວນີ້ມາ ກໍແຕກນີ້ເປັນໝູ່ລົບ ກໍຊິມີແຮງນີ້ ສະແດງວ່າມັນຂຶ້ນໄປທາງເທິງ ໄປລົງນີ້ ໄປຊ້າຍນີ້ ໄປຂວານີ້ ອັນນີ້ມັນສາມາດເກີດຈຸດດ່ຽງໄດ້ເນາະ ເພາະພວກນ້ອງກໍຕ້ອງແຕ່ງ EA EB ຕົວນີ້ໃຫ້ມັນມາຢູ່ໃນແກນ ເຮັດຢູ່ແລ້ວເຫັນບໍ່? ໃຫ້ມັນມາຢູ່ແກນນີ້ເລີຍ ສະແດງພວກເຮົາຈະຕ້ອງໄດ້ການໃຊ້ໂກດໃຊ້ຊິນມາແຕກ ແລ້ວມັນຈະປາກົດເປັນຮູບແບບນີ້. ສະນັ້ນເປັນແບບນີ້ແມ່ນ ໃຫ້ໄປຊ້າຍກໍມີ ໃຫ້ໄປຂວາກໍມີ ໃຫ້ຂຶ້ນກໍມີ ລົງກໍມີ. ສະນັ້ນແບບນີ້ມີໂອກາດທີ່ມັນຈະປ່ຽນໄປແນ່ນອນ.